ສະບາຍດີ, ຄລິບນີ້ຈະພາມາກິນເຝີຈີນຢູ່ທີ່ແຂວງຢູນນານ ປະເທດຈີນເນາະ, ເຊິ່ງວ່າຫຼັງຈາກທີ່ວ່າເພິ່ນເອົາເຝີໃຫ້ແລ້ວ ເພິ່ນກໍຈະມີເຄື່ອງປຸງຢູ່ໜ້າໂຕະນີ້ເນາະ. ໂອ້ ຢາກກິນຫຍັງກໍຕັກໃສ່ເລີຍ, ຜາສຸກກໍບໍ່ເຄີຍກິນເນາະ, ຊີມເບິ່ງກ່ອນ. ຫຼັງຈາກນັ້ນກໍຊິໃສ່ເຄື່ອງປຸງສູ່ອັນສູ່ແນວ. ອັນນີ້ກໍແມ່ນໝາກເຜັດຂົ້ວນະ, ຕໍ່ມາກໍຜັກລ້າໆນີ້ແຫຼະ. ອັນນີ້ໜ້າຈະແມ່ນຖົ່ວເຫຼືອງຕົ້ມສຸກຕົ້ມເປື່ອຍ ແລ້ວກໍເປັນຜັກສົ້ມ ສົ້ມຜັກນີ້ແຫຼະເນາະ, ໃສ່ຫຼາຍໆໄປເລີຍນະ. ອັນນີ້ກໍແມ່ນນ້ຳຊອດເພິ່ນ, ອັນນີ້ກໍແມ່ນນ້ຳຂີງ ນ້ຳໝາກຖົ່ວເພິ່ນນີ້ເນາະ, ຫຼາຍອັນຫຼາຍແນວ ຈື່ແດ່ບໍ່ຈື່ແດ່. ແລ້ວກໍໝາກເຜັດສຸກເນາະ, ເພິ່ນຈະເນັ້ນຂອງສຸກ ບໍ່ເນັ້ນຂອງດິບເນາະ. ອັນນີ້ແມ່ນຖົ່ວງອກປະສົມໃສ່ໝາກເຜັດເນາະ ປຸງລົດ. ຕໍ່ມາກໍແມ່ນຜັກບົດໝຸ່ນ ຜັກແຫ້ງບົດໝຸ່ນເນາະ, ແລ້ວກໍໝາກເຜັດອີກວ່າຊັ້ນ, ແປ້ງນົວ ເກືອ ແລ້ວແຕ່ເກືອເນາະ ອັນນີ້ເນາະ, ກໍແປ້ງນົວໃສ່ຕາມອັດທະຍາໄສ, ມັກຫຼາຍໃສ່ຫຼາຍ ມັກໜ້ອຍໃສ່ໜ້ອຍ, ເພິ່ນໃຫ້ຈັດໃຫ້ເຕັມທີ່, ເອົາມາກິນກັນເລີຍ. ຕໍ່ໄປກໍໄປເບິ່ງບັນຍາກາດການກິນນຳກັນເນາະ. ຕອນນີ້ຈະປິດສຽງເນາະ, ສຽງວົນແດ່ເນາະ. ເປັນຕາແຊບເນາະ. ສຽງພາກເສ. ພິເສດສຸດອັນນີ້ເພິ່ນມີນ້ຳຊາໝາກຫຸ່ງດອງເນາະ, ເຊິ່ງວ່າໝາກຫຸ່ງເພິ່ນຈະຫວານໆ ສົ້ມໆ ຄັກໆເນາະ, ກິນເພື່ອລ້າງລຳໄສ້. ໄຫເພິ່ນຄືໄຫເຫຼົ້າແບບນີ້ແຫຼະ, ຄືເຫຼົ້າໝາກໄມ້ດອງ, ແຕ່ວ່າໜ້າຈະບໍ່ເປັນເຫຼົ້າເນາະ, ເປັນນ້ຳດອງໝາກໄມ້ເນາະ, ໝາກຫຸ່ງດອງເພິ່ນວ່າເນາະ, ກິນລ້າງລຳໄສ້. ຜາສຸກນີ້ມັກເນາະ, ລົດຊາດສົ້ມຫວານເນາະ, ແລະຜາສຸກໄປເອົາສີ່ຫ້າຖ້ວຍແບບນີ້ ເພິ່ນເອົາມາສົດກິນເນາະ, ເຊິ່ງວ່າຈອກເພິ່ນກໍຈະເອົາຖ້ວຍແບບນີ້ໃຫ້ເລີຍ, ເພິ່ນເຮັດຄືແບບການກິນເຫຼົ້າບູຮານຂອງຈີນເລີຍ. ດື່ມໄປດື່ມມານີ້ແຊບເນາະ, ຜາສຸກນີ້ມັກເດີ. ຕາມສັງເກດເບິ່ງກໍມີລູກຄ້າເຂົ້າມາຫຼາຍ ເພາະວ່າເຂົາມັກການບໍລິການອາຫານແຊບ ລາຄາຖືກ ໄດ້ຫຼາຍ ແລ້ວກໍແຖມມີອັນແຖມຫຼາຍໆ. ແລະທີ່ສຳຄັນການຕົກແຕ່ງຮ້ານກໍສວຍງາມເປັນເອກະລັກ, ຜາສຸກມັກລວດລາຍເພິ່ນຕົບແຕ່ງເນາະ, ຮູບທາງຫຼັງຫັ້ນກໍງາມໆ ມີຫຼາຍສະໄຕຫຼາຍໂໝດເນາະ. ຜາສຸກກໍໄປຢືນໄປນັ່ງຖ່າຍຮູບ ແລ້ວກໍລົງເຟສໄປເລີຍ. ເຝີນີ້ກໍກິນໄປກິນມາກໍແຊບເດ້ເນາະ, ລົດຊາດສົ້ມຫວານນົວຫຼາກຫຼາຍເນາະ, ແລ້ວແຕ່ຜູ້ໃດຊິມັກແບບໃດກໍປຸງເອົາຕາມໃຈມັກ. ເພິ່ນມີໄຂ່ດາວໃສ່ໃຫ້ພ້ອມ, ເຊິ່ງວ່າທາດອາຫານວິຕາມິນຄົບຖ້ວນເນາະ, ຫຼາກຫຼາຍຢ່າງປົນໄປເລີຍເນາະ. ຜາສຸກກໍບໍ່ເຄີຍກິນເນາະ, ມີອັນໃດກໍປົນໄປ ແຕ່ກໍແຊບຢູ່ເດ້. ເຮົາກໍມາເບິ່ງບັນຍາກາດກິນເຝີໜ້ອຍໜຶ່ງຕໍ່ເນາະ, ແຊບຫຼາຍ. ແຕ່ວ່າຖ້ວຍນີ້ຖ້ວຍໃຫຍ່ເນາະ, ຜາສຸກກິນບໍ່ໝົດເລີຍເນາະ, ແຊບຫຼາຍ.